ສະບາຍດີພີ່ນ້ອງ, ມື້ນີ້ຊິມາຈອດຢາງລົດເດີ, ຢາງລົດຟີໂນອອກໃໝ່. ລຸ້ນນີ້ບໍ່ມີໃສ່ໃນເດີ, ລຸ້ນນີ້ລູກຄ້າຂີ່ມາຕີນແວບ ໃສ່ໃນບໍ່ມີເດີ. ກ່ອນອື່ນໝົດເຮົາກໍຕ້ອງເຕີມລົມກ່ອນ, ເຕີມລົມມັນເຄັ່ງແລ້ວມັນຫຍັງ ແລ້ວກໍໃສ່ນ້ຳຢານີ້ ບີບຫາ ບີບຫາແຕ່ລະຈຸດ ແຕ່ລະຈຸດນີ້ ຝົນຫາ ມັນຊິຟົດດອກ ເຫັນບໍ່ນີ້ ຟົດແລ້ວນີ້. ເຮົາຮູ້ຈຸດມັນແລ້ວກໍມອນລົມລົງບາດນີ້ ເຊັດໃຫ້ມັນແຫ້ງ ຫາແພມາເຊັດມັນແຫ້ງ ແລ້ວກໍປ່ອຍລົມອອກ. ມອນລົມລຽບຮ້ອຍແລ້ວ ເຮົາມາເບິ່ງເຄື່ອງໝາຍບວກ ຈຸດມັນຮົ່ວນີ້. ຈາກນັ້ນຈຶ່ງເອົາເຫຼັກນີ້ແທງເຂົ້າໂລດ, ແທງແລ້ວຄວັນໄປຄວັນມາ. ໃສ່ຢາງທີ່ຈະຈອດ ໂຕແບບແທງນີ້ ຫຼັງຈາກເຮົາຄວັນ ຄວັນດ້ວຍຫົວແຫຼມລຽບຮ້ອຍແລ້ວ ແລ້ວເຮົາຈຶ່ງໃສ່ຢາງນີ້ ຢາງໂຕເຮົາຊິແປະໃສ່ໃນບ່ອນຮູນີ້ ແທງເຂົ້າໃນຮູໂລດ. ກ່ອນຊິແທງນີ້ໃສ່ກາວຮ້ອນກ່ອນເດີ, ເອົາກາວຮ້ອນທາໃສ່ແຖວບໍລິເວນນີ້ສອງດ້ານ ແລ້ວກໍແທງເຂົ້າເຄິ່ງໜຶ່ງ ກໍດຶງອອກ. ຈາກນັ້ນກໍເຕີມລົມລອງເບິ່ງວ່າມັນຊິຊຶມອອກຫຼືບໍ່. ແທງເຂົ້າລຽບຮ້ອຍ ກໍຈາກນັ້ນກໍເຕີມລົມ ເຕີມລົມເຄັ່ງໆ ແລ້ວຈຶ່ງໃສ່ສະເປນີ້ ປະສົມກັບນ້ຳສະໄລ ສີດລອງເບິ່ງ. ຖ້າບໍ່ມີບ່ອນຊຶມກໍຖືວ່າຜ່ານ. ດີແທ້ກໍສີດທົ່ວເບິດເດີ, ສີດເບິ່ງລະອຽດ ຢ້ານບາງເທື່ອມີຈຸດອື່ນຮົ່ວນຳ. ກໍໝົດເທົ່ານີ້ ວິທີຈອດຢາງແບບແທງ.